ມີງົບ 100 ຫຼຽນ ຢາກເກັບກຳໄລມື້ລະ 5 ຫຼຽນ ເຮັດແນວໃດໃຫ້ລົດຄວາມສ່ຽງທີ່ສຸດ? ເບິ່ງຄລິບນີ້ໃຫ້ຈົບເນາະ. ໂອເຄທຸກຄົນ ເຮົາຈະມາຕໍ່ EP ທີ 20 ກັນ ເຊິ່ງເຮົາໄດ້ເທຣດໄປຊ່ວງ 9 ໂມງເນາະ. ຕອນນີ້ກໍເປັນເວລາຢູ່ທີ່ກຽມຈະຮອດ 12 ໂມງ 11 ໂມງ 59 ນາທີເນາະ. ເຮົາກໍໄດ້ເຮັດກຳໄລມາຢູ່ທີ່ 4.65 ຫຼຽນເນາະ. ອີກຮອບດຽວເທົ່ານັ້ນ ອີກອໍເດີດຽວເທົ່ານັ້ນ ເຮົາຈະໄດ້ກຳໄລຕາມເປົ້າກໍຄື 5 ຫຼຽນນັ້ນເອງ. ທຸກຄົນ ໃນເວລາທີ່ເຂົ້າມາໃນຕະຫຼາດປຸບນີ້ ອໍເດີແລກນີ້ເຮົາຕ້ອງໄປ 1 ຫຼຽນເນາະ. ຄັນວ່າຊິເທຣດແບບຄູນເງິນສະໄຕແບບຊູຊີເນາະ ກໍຄືໄມ້ແລກຕ້ອງເປັນ 1 ຫຼຽນ. ເຈົ້າຈະມີງົບ 1000 ຫຼຽນ ໝື່ນຫຼຽນກໍຢ່າ ໄມ້ແລກຕ້ອງໄປ 1 ຫຼຽນ ເພື່ອມີໂອກາດຄູນເງິນໄດ້ຫຼາຍຂຶ້ນເນາະ. ກໍຄືຄັນວ່າເຮົາບໍ່ພາດ ເຮົາກໍບໍ່ຄູນເງິນ ໄປ 1 ຫຼຽນສະເໝີ. ກໍຄືອໍເດີແລກນີ້ 1 ຫຼຽນນີ້ສຳຄັນສະເໝີເນາະ ສຳລັບຊູຊີເດີທຸກຄົນເດີ. ສຳລັບການເທຣດເນາະ ໂອເຄ ເຂົ້າມາປຸບນີ້ ອໍເດີນີ້ຊູຊີໂຄດໝັ້ນໃຈເລີຍເນາະ. ກໍຄືຕາມເທັກນິກເລີຍ ກໍຄືເງື່ອນໄຂເນາະ ເທັກນິກຕາມແທ່ງທຽນ ກໍຄືມັນຕ້ອງເປັນສາມແທ່ງລຽນຂຶ້ນໄປເນາະ ແທ່ງທຽນທີ່ວ່າລຽນຂຶ້ນໄປ. ບໍ່ໝາຍຄວາມວ່າຊູຊີໝັ້ນໃຈປຸບແລ້ວມັນຈະວິນແບບ 100% ບໍ່ແມ່ນເນາະ. ອັນນີ້ເປັນພຽງແຕ່ຄວາມໝັ້ນໃຈ ຫຼືວ່າສິ່ງທີ່ຊູຊີເຄີຍພົບເຄີຍເຈີມາເນາະ. ອັນນີ້ເປັນຈຸດເຂົ້າອໍເດີ ກໍຄືຊູຊີເຫັນເປັນກອບລາຄາຢູ່ນີ້ເນາະ. ດຽວຊູຊີຊິຕີໃຫ້ເບິ່ງ ຊິມາກໃຫ້ເບິ່ງເນາະ. ແລ້ວເຂົ້າມາປຸບ ຊູຊີເຫັນເປັນກອບເລີຍ ກໍເລີຍວ່າໝັ້ນໃຈໃນການເຂົ້າອໍເດີເນາະ. ແຕ່ຊ່ວງນີ້ມັນເປັນແພັດເທີນສາມແທ່ງທຽນເນາະ ສາມແທ່ງແດງເປັນສາມແທ່ງຂຽວ ກໍພາດໄປເມື່ອກີ້ບໍ່ເປັນເລີຍ. ດຽວເຮົາຈະຄູນເງິນເນາະ ຈະຄູນເງິນເພື່ອແກ້ອໍເດີເມື່ອກີ້ນີ້ ອາດຈະຕີກອບແນວນີ້ເນາະທຸກຄົນເນາະ. ແລ້ວກໍປັບເງິນເປັນ 2 ຫຼຽນ ເມື່ອກີ້ເຮົາພາດເດ້ ພາດແລ້ວກໍປັບເງິນເປັນ 2 ຫຼຽນເນາະ. ຖ້າຫາກວ່າເຮົາວິນອໍເດີນີ້ ເຮົາກໍໄດ້ຕາມເປົ້າເນາະ. ຄັນບໍ່ວິນ ເຮົາກໍຄູນເງິນຂຶ້ນໄປເດີ. ແລ້ວເຮົາມີໂອກາດຫົກໄມ້ເນາະ ເຮັດແນວໃດກໍໄດ້ບໍ່ໃຫ້ພາດຫົກໄມ້. ມາສັງເກດເບິ່ງ ຄັນວ່າມັນເປັນກອບແນວນີ້ປຸບນີ້ ເຮົາເທຣດຕາມເທັກນິກຂອງເຮົາກໍຄ່ອນຂ້າງສ່ຽງເນາະ ແຕ່ທຸກຢ່າງມັນເກີດຂຶ້ນໄດ້ເດີ. ເພາະວ່າຫຍັງ? ເພາະວ່າມັນເປັນຕາມກອບໄຊເວຢູ່ນີ້ທຸກຄົນ ແນ່ນອນມັນຂຶ້ນໄປຕາມແນວຕ້ານ ມັນບໍ່ສາມາດທະລຸຂຶ້ນໄປ ມັນກໍກົດລາຄາລົງມາແນວຮັບເນາະ. ເຮົາເຂົ້າອໍເດີບາຍໃນຊ່ວງນີ້ກໍຄ່ອນຂ້າງສ່ຽງຢູ່ເນາະ ແຕ່ທຸກຢ່າງມັນສາມາດເກີດຂຶ້ນໄດ້ ຄືຊູຊີເວົ້າແຕ່ລະຄລິບຫັ້ນແຫຼະເນາະ ກໍຄືວ່າເລື່ອງອາລົມຂອງຕະຫຼາດເນາະ. ບາງເທື່ອນີ້ຂຶ້ນໄປປຸບນີ້ມັນກົດລົງມາເປັນແດງ ແຕ່ອາລົມຊ່ວງຕະຫຼາດໃນຊ່ວງນີ້ມັນອາດຈະຂຶ້ນໄປເປັນຂຽວກໍໄດ້ເນາະ. ກໍຄືເຮົາໄດ້ເຂົ້າໄປອໍເດີແລກແລ້ວ ເຮົາຕ້ອງຕາມເທັກນິກຂອງເຮົາ ກໍຄືຕາມແທ່ງທຽນ ເປັນຂຽວກົດຊື້ ເປັນແດງກົດຂາຍເນາະ. ເຮົາຈະເທຣດລັກສະນະແບບນີ້ເດີທຸກຄົນເດີ. ອໍເດີນີ້ວິນມາເນາະ ເອີ້ນວ່າຊະນະມາ ເຮົາກໍໄດ້ກຳໄລມາຢູ່ທີ່ 5.55 ຫຼຽນ ກໍຢຸດເລີຍໃນມື້ນີ້ເນາະ. ເອີ້ນວ່າໃນງົບ 100 ຫຼຽນນີ້ ເວລາທີ່ໄດ້ກຳໄລປຸບນີ້ ເຮົາກໍເອົາເຂົ້າມາໄວ້ເດີທຸກຄົນເດີ 5.55 ຫຼຽນເນາະ. ເຮົາຈະຈົ່ງພຽງແຕ່ຕົ້ນທຶນເນາະ ຕົ້ນທຶນທີ່ເຮົາຊິເທຣດໃນຮອບຕໍ່ໄປເດີທຸກຄົນເດີ. ກໍຢຸດສ່ຳນີ້ເນາະ ໃນ EP ນີ້ ເອີ້ນວ່າເຂົ້າໄວອອກໄວ ໄດ້ກຳໄລຕາມເປົ້າ ເຮົາເຮັດໃນນີ້ໄປເນາະ. ມີເປົ້າຕໍ່ມື້ລະອຽດຊັດເຈນ ແລ້ວກໍມີເປົ້າຍ່ອຍເນາະ ເປົ້າທີ່ວ່າແບ່ງແຕ່ລະຮອບແຕ່ລະຮອບໄປ. ອາໄສເທຣດຫຼາຍຮອບມັນຈະບໍ່ສ່ຽງຫຼາຍເນາະ. ຄັນວ່າເຮົາຢູ່ໃນຕະຫຼາດດົນເກີນໄປນີ້ ເຮັດໃຫ້ເຮົາສ່ຽງທີ່ຈະລ້າງພອດ ເສຍເງິນຕົ້ນທຶນຂອງເຮົາສູງເນາະທຸກຄົນເນາະ. ເຮັດແນວໃດກໍໄດ້ ເອົາຕົວເອງໄປຢູ່ໃນຈຸດທີ່ແບບສ່ຽງໜ້ອຍທີ່ສຸດເດີທຸກຄົນເດີ. EP ນີ້ກໍຝາກໄວ້ສ່ຳນີ້ເນາະ ມາຕໍ່ EP ຕໍ່ໄປວ່າຈະເປັນແນວໃດ.